ແລ້ວ ມັນຫຼຸດໄດ້. ຂໍເດີ ຫຼຸດນີ້ ຊິເອົາໄປເຮັດຫຍັງນີ້? ເອົາ ໄປຈຸ້ມ. ໂອ້ຍ ຕຸ້ມແກ້ໜາວເນາະ. ໂອ້ ເຮັດ ໂອ້ ເອົາລຽງມາເບິ່ງກ່ອນ ຈັ່ງຈັດແຈງຂຶ້ນໄປອີກ. ເວລາ ໂອ້. ກະສີມືດໆນີ້ເດີພີ່ນ້ອງເດີເນາະ ບໍ່ວ່າຊິເປັນໜວດເປັນເຂົາ ຍັງບໍ່ໄດ້ໂກນແຖເອົາຊ້ຳເນາະພີ່ນ້ອງເນາະ. ດຽວພໍ້ຢູ່ຂ້າງທາງພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຊອຍອອກເນາະ. ສີມືດໆຄຶ້ມໆແດ່ຈັກໜ້ອຍເນາະ. ເອົາ ກໍຖືວ່າວັນເວລາເນາະພີ່ນ້ອງເນາະ ກໍບໍ່ໄດ້ລໍຖ້າຜູ້ໃດ ມີແຕ່ວ່າເຮົາມາຮອດຈົນເຖິງ ແລ້ວກະຕາມທີ່ວັນນັດໝາຍ ພ້ອມລຸຍນຳກັນບາດນີ້ພີ່ນ້ອງເອີຍເນາະ. ຕອນນີ້ກໍຍັງຢູ່ບ້ານເນາະ ຫຼືວ່າຍັງຢູ່ເຮືອນຢູ່ພີ່ນ້ອງເນາະ ກຳລັງຈະຂົນເຂົ້າຂອງເຄື່ອງຂອງເນາະ ຈາກທາງພໍ່ຫົງຄຳ ທາງພໍ່ໃຈດີເນາະ ທີ່ໄດ້ມອບໝາຍ ມອບງານໃຫ້ເນາະ ເປັນເຄື່ອງຖົງຍັງຊີບ ແນວຢູ່ແນວກິນ ຫຼືວ່າເປັນຜ້າຫົ່ມຜ້າແພ ຈະໄປນຳແຈກຈ່າຍໃຫ້ພີ່ໃຫ້ນ້ອງຢູ່ທາງເຊໂປນ ທາງເມືອງນອງເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບເຈີກັນອີກຄືເກົ່າຄືເດີມເນາະ. ສະພາບອາກາດມື້ນີ້ ໂອ້ ໜາວອີກຄືເກົ່າມື້ນີ້ກໍພີ່ນ້ອງເນາະ ລົມໜາວແຕ່ເຊົ້າໆ. ດູ ປ້າດ ລືມເບິ່ງແຂນພີ່ນ້ອງເອີຍ ຂາວຫງອກໂກນໂຕນຢູ່ນີ້ເນາະ. ເອົາ ກະໄດ້ວັນເວລາແລ້ວວັນນີ້ພີ່ນ້ອງເນາະ ທາງໝູ່ຊຽງກໍຊິເອົາເຄື່ອງຂອງຖົງຍັງຊີບທາງພໍ່ຫົງຄຳມອບໃຫ້ເນາະ ແລ້ວຊິໄດ້ເອົາຂົນຂຶ້ນໃນລົດ ແລ້ວກໍຊິໄດ້ເດີນທາງບາດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ແລ້ວກໍທາງພໍ່ຫົງຄຳຫຼາຍໆເດີເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ເບິດສູ່ຄູ່ສູ່ຄົນ ທີ່ເບິ່ງແຍງນຳກັນ ບໍ່ປະບໍ່ຖິ້ມເນາະພີ່ນ້ອງເນາະ. ເອົາ ມື້ນີ້ຖືວ່າພ້ອມລຸຍນຳກັນເນາະພີ່ນ້ອງເອີຍ ເດີນທາງແຕ່ເຊົ້າ ແລ້ວກໍພົບເຈີກັນຢູ່ພຸ້ນແຫຼະພີ່ນ້ອງເນາະ. ກໍຊິແວະເຂົ້າໄປຫາທາງນ້ອງສາຍຟ້າແລບຢູ່ເນາະ ແວະເຂົ້າຫັ້ນ ແລ້ວກໍຈັ່ງຊິເດີນທາງຍິງຍາວເລີຍເນາະ ອາດຈະໄດ້ເດີນທາງຕາມຫຼັງກັນກັບທາງບ່າວບຸນບ້ານປ່າ ມື້ນີ້ກໍພີ່ນ້ອງເນາະ ທາງບ່າວບຸນບ້ານປ່າ ທາງບ່າວໄດ ຫຼືວ່າລຸງເຮີມພີ່ນ້ອງເນາະ. ເບິ່ງນຳກັນວ່າຊິມີໃຜແດ່ຂຶ້ນໄປນຳ. ເມື່ອວານນີ້ກໍຂຶ້ນໄປແລ້ວ ທັງບ່າວບຸນ ບ່າວຈັນ ທັງອາຈານລາວ. ພຸ້ນແຫຼະພີ່ນ້ອງເນາະ ຕິດຕາມເຄສຂອງທາງອາເຈືອງນຳກັນເດີພີ່ນ້ອງເດີ. ບັດນີ້ຂຶ້ນໄປເນາະ ແລ້ວກໍຕິດຕາມເບິ່ງທາງໝູ່ຊຽງວ່າຊິໄປແຈກຈ່າຍເຂົ້າຂອງທີ່ທາງຜູ້ໃຫຍ່ເພິ່ນມອບໃຫ້ນີ້ແຫຼະພີ່ນ້ອງເນາະ. ໄປ ດຽວເຮົາຂົນເຄື່ອງຂອງກ່ອນເນາະ ເອົາຖົງຍັງຊີບຂຶ້ນລົດກ່ອນ. ບັດນີ້ຊິເອົາໄວ້ຂ້າງໃນພຸ້ນແຫຼະ ເພາະວ່າເຮົາຈອດຫັ້ນຈອດນີ້ ຢ້ານມັນຕົກເຮ່ຍເສຍຫາຍພີ່ນ້ອງເອີຍເນາະ. ແຕ່ວ່າຊິຍັດເຂົ້າໄປຂ້າງໃນພຸ້ນແຫຼະ ໄດ້ສ່ຳໃດກໍຍັດເຂົ້າໄປພີ່ນ້ອງເອີຍເນາະ. ເອົາ ດຽວຫາທາງຜູ້ຊ່ວຍກ່ອນເນາະ ນີ້ພີ່ນ້ອງ ຊິເອົາໄວ້ຍັດໃນນີ້ແຫຼະ. ຕິງໆເຂົ້າໄປນີ້ເລີຍພີ່ນ້ອງ. ເສື້ອຜ້າກໍຫ້ອຍໄວ້ແບບນີ້ພີ່ນ້ອງເນາະ ໃສ່ກ່ອງໃສ່ອັນນັ້ນມັນຍັບ ເວລາເຮົາໃສ່ ເວລາເຮົາອອກງານ ກໍເລີຍພັບຫ້ອຍເອົາດີກວ່າ. ນີ້ກໍຊິເປັນໝ່ອງເສື້ອຜ້າໜ້າແພກ່ອນ ເອົາ ໜ້າຈະໃສ່ຂ້າງຫຼັງໄວ້ລະ ຍັດໄປກ່ອນ. ເອົາ ບຸກເຂົ້າມາໃນເຮືອນພີ້ບັດນີ້ເນາະ. ໂອ້ຍ ເອົາ ສະບາຍດີທັງອ້າຍໃຫຍ່ເຮົາພີ່ນ້ອງເນາະ. ມື້ນີ້ກໍມາຕໍ່ເຕີມປູກກະເບື້ອງດາກະໂລອີກລອບໜຶ່ງ. ແມ່ນໝົດເລີຍ. ແມ່ນໝົດເລີຍ. ເຮົາເອົາໄປລຽງໄວ້ນອກກ່ອນກໍໄດ້ ຈັ່ງເອົາຂຶ້ນລົດ. ໄປລູກ. ໂຄດບໍ່ໜັກເລີຍ. ຄືລຽງໄວ້ຫັ້ນແຫຼະ ແລ້ວຈັ່ງເອົາອັນນັ້ນຂຶ້ນກ່ອນ ຜ້າຫົ່ມ ແລ້ວຈັ່ງນຳຫຼັງ. ຜ້າຫົ່ມນັ້ນເດ້. ອັນນີ້ເປັນຜ້າຫົ່ມບໍ່? ດຽວຂຶ້ນແລ້ວຈັ່ງນັບເບິ່ງນຳກັນອີກລອບໜຶ່ງ. ເທົ່າອັນໜຶ່ງນະ ຜ້າຫົ່ມມາ. ໂອ້ຍ ບໍ່ເອົາລູກ ມີຢູ່. ຕຸ້ມຫຍັງ ໄປໂຮງຮຽນກໍບໍ່ໄດ້ຕຸ້ມດອກ ເອົາເຮັດໄປຊັ້ນ. ປີໜ້າຊື້ໃຫ້ເຮົາເດີ. ຫື? ປີໜ້າຊື້ໃຫ້ເຮົາແບບນີ້ເດີ. ໂອ້ຍເນາະ ຢາກໄດ້ແບບນີ້ນະ. ສະບາຍດີປ້າລຸງກ່ອນ. ສະບາຍດີ. ມື້ນີ້ວັນຫຍັງມື້ນີ້? ວັນເສົາ. ຢຸດຮຽນແລ້ວມື້ນີ້ເນາະ. ຢຸດ. ເອົາ ມື້ນີ້ເດີນທາງມື້ວັນເສົາພໍດີເລີຍ ພໍດີລະ ໄປ. ຄຸນແມ່ຢູ່ໄຫນ? ຄຸນແມ່ ຄຸນແມ່ແຕ່ງຕົວຢູ່. ເອົາ ອັນນີ້ດຽວລຽງຂຶ້ນອີກລອບໜຶ່ງ. ອຶບ ອ່ະ ໂຈມປູ້ນ ເອົາໄປເຈພຸ້ນ. ຜົມຄືໄດ້ເດ້ພໍ່ເອີຍ. ແມ່ນເບິດແລ້ວລູກ ເບິດແລ້ວຫະ. ມັນຫຼຸດໄດ້. ຂໍເດີ. ຫຼຸດນີ້ນີ້. ຂໍເດີ. ວ່າດອກ ຄົນຊ່ຳນີ້ກໍຂໍນີ້. ດຽວມາພີ້ກ່ອນ ມາພີ້ກ່ອນ ຢ່າເພິ່ງ ເຮັດແນວໃດຊະ. ເອົາ ຂໍນຳພໍ່ລຸງກ່ອນນີ້. ເອົາ ພໍ່ລຸງຂໍແດ່ເດີ. ພໍ່ລຸງຂໍແດ່ເດີ. ຫຼານຂໍຜືນໜຶ່ງ. ຫຼານຂໍຜືນໜຶ່ງ. ຊິເອົາໄປເຮັດຫຍັງນີ້? ເອົາ ໄປຈຸ້ມ. ໂອ້ຍ ຕຸ້ມແກ້ໜາວເນາະ. ໂອ້ ຄົນເຄື່ອງຊ່ຳນີ້ກໍ ພໍ່ລາວຈັ່ງຈ້ອງໃສ່ຕົວນັ້ນນີ້ເນາະ. ເອົາສີນີ້ບໍ່? ສີນີ້. ສີອື່ນກໍມີຢູ່ໄດ໋ ສີເລືອກເບິ່ງຢູ່. ເອົາຜືນໜຶ່ງກໍໄດ້ໄປ ຕຸ້ມໄປໂຮງຮຽນພີ່ນ້ອງ. ສີຫຍັງ? ເອົາຕອນມັນເຄະຫາລູກ ເອົາເລືອກເບິ່ງ. ໂອ້ ສີຊົມພູຫະ ງາມເດ້ຫະເນາະ. ໂອ້ ຂອບໃຈພໍ່ລຸງກ່ອນລູກ. ຂອບໃຈ. ຂົນເຄື່ອງເດີ. ເອົາຕົວນີ້ໄປໄວ້ກ່ອນໄປ ເຈົ້າໄປໄວ້ແລ້ວຈັ່ງມາເອົາເດີ. ໂອ້ ບໍ່ໄຫວແລ້ວແບບນີ້ ປະຕິເສດບໍ່ໄດ້ແລ້ວ ຂ້ອຍກໍຍອມແລ້ວແບບນີ້. ນະ ໂອເຄ ຈັ່ງຄ່ອຍເອົາຕົວນັ້ນນະ. ໂອເຄ ໂອເຄ. ໂອ້ ບໍ່ໄດ້ແມ່ນງ່າຍໆເດ້ນີ້. ເບິດແລ້ວລູກ ເອົາຖົງຍັງຊີບມາລູກ. ອັນນີ້ເອົາໄວ້ຂອງຂາຍບໍ່? ບໍ່ ອັນນີ້ຂອງແມ່ເຈົ້າ ຕ້ອງເປັນກ່ອງນີ້ ບໍ່ເອົາຕົວນີ້ ເອົາແຕ່ພວກເຂົ້າ. ນີ້ໆໆໆ ແມ່ນເບິດເລີຍນີ້. ຕົ້ມ ພີ້ມາເບິ່ງໃກ້ໆ ພີ້ມາຟັງ. ເອົາ ຂ້າງໃນນີ້ບໍ່ແໜ້ນກໍໜັກເຕີບແລ້ວ. ເອົາຖົງໜຶ່ງຢູ່ເດ້. ເຈົ້າຊິເອົາເຂົ້າສານໃສ່ກ່ອນ ກໍແບ່ງຄົນລະເຄິ່ງກ່ອນເນາະ. ຕົວນີ້ກ່ອງຂອງທາງອາເຈືອງຕົວນີ້. ນີ້ຖົງໜຶ່ງສຸດທ້າຍ. ເບິດແລ້ວເດ້. ສຸດທ້າຍ. ເບິດແລ້ວ. ເບິດແລ້ວບໍ່? ນີ້ເດ້ ເຂົ້າສານນີ້ເດ້ບັດນີ້. ເຂົ້າສານກັບກ່ອງນີ້ກໍແມ່ນ ກ່ອງນີ້ກໍອອກເລີຍກໍໄດ້. ຫຼາຍເດ້ບໍ່? ຫື? ຫຼາຍ ຫຼາຍ ຫຼາຍດອກ ຊ່ຳນີ້ຊິວ່າຫຼາຍ. ເອົາ ດຽວເອົາເຂົ້າສານ ເອົາອັນດຽວລູກ ເອົາອັນດຽວ. ໂອ້ຍ ລົ້ມເລີຍ. ເຫັນບໍ່ ເອື້ອຍນັ້ນລຸກບໍ່? ເອື້ອຍນັ້ນຢາກນັ້ນແນມບໍ່ນະ? ຕື່ນກໍຍັງລຸກແລ້ວເນາະ. ຕື່ນກໍແມ່ນດຸ້ນແຊ່ນະ ແຊ່ແລ້ວກໍ ແຊ່ແລ້ວກໍແມ່ນຈັ່ງ ລົງຖົມເລີຍເນາະ ບາດມາລວມພົນຢູ່ນີ້ເລີຍ. ໂອ້ ແບກເລີຍ. ອໍ ເອົາ ແຮງໆ ອີ່ດອກນີ້. ກິນເຂົ້າກັບຫຍັງນີ້? ແຮງໆ ແທ້. ອ້າວ ເຮັດ ໂອ້ ເກັ່ງເນາະນີ້. ເອົາ ອອກກຳລັງກາຍແຕ່ເຊົ້າ. ໂອ້ ສາວນ້ອຍຊ່ອຍມື້ນີ້ ໄດ້ຜ້າຫົ່ມຜືນໜຶ່ງ ຊ່ອຍເຕັມທີ່. ໄປ ຍັງບໍ່ທັນເບິດ. ໄປ. ທາງແມ່ນ້ອງເປວມາຊ່ອຍອີກແຮງໜຶ່ງ ມີແຕ່ວ່າເອົາຕໍ່ລົດເລີຍກໍໄດ້ ເອົາໄປ ລົດອີກກໍໄດ້. ເອົາຂ້າງໃນບໍ່? ເພາະວ່າບໍ່ໄວ້ນອກບໍ່ກ້າເດ້ ຕົກເຮຍເສຍຫາຍມານີ້ກໍບໍ່ຕິເດ້. ບໍ່ມີໃຜເບິ່ງເດ້ ຄັນວ່າລົດຈອດໄວ້ເລີຍ. ເອົາ ໃຫ້ລຽງໆມາເບິ່ງກ່ອນ ແລ້ວຈັ່ງຈັດແຈງຂຶ້ນໄປອີກ. ເວລາ ໂອ້ ຕົບມື ຕົບມື ຕົບມື. ເຫຼືອແຕ່ກ່ອງບໍ່? ເອົາ ເຫຼືອແຕ່ກ່ອງ ກ່ອງນີ້ເອົາໄວ້ຂ້າງນອກ ກ່ອງນີ້ ກ່ອງປິດສະໜາອາເຈືອງເນາະ ດຽວລຸ້ນນຳກັນ. ແມ່ນເບິດເລີຍ. ບໍ່ລູກ ບໍ່ແກະ ບໍ່ແກະ ເອົາໄວ້ ມັນຊິປິວ. ເອົາໄວ້ເດີ. ນີ້ເອົາເຊືອກນີ້ມັດ. ຕົວນີ້ຈະເອົາໄວ້ຂ້າງຫຼັງເດີ. ໄປ ເບິດແລ້ວບາດນີ້ ອັນນັ້ນ ດຽວເຮົາຈັດແຈງຍັດເຂົ້າໄປໃນ. ເອົາໄວ້ຂ້າງຫຼັງຫັ້ນແຫຼະ. ໃສ່ເອົາເຂົ້າຂ້າງໃນ ເອົາ ເຂົ້າໃຫ້ມັນໜັກ. ເຂົ້າກ່ອນບໍ່ ຫຼືວ່າເອົາຫຍັງເຂົ້າກ່ອນ? ເອົາໄວ້ໃຕ້ພື້ນນະເດີ. ເອົາ ບໍ່ ຊິຖາມວ່າ ອັນນີ້ນະ ຊິເອົາເຂົ້າໄປຂ້າງໃນເບິດ ມັນຊິໄດ້ບໍ່ພໍ່? ໄດ້ ຕ້ອງໃຫ້ໄດ້ນະ ບໍ່ໄດ້ຕ້ອງໄດ້ນະ. ບໍ່ໄດ້ກໍຕ້ອງໄດ້ແມ່ນບໍ່? ບໍ່ໄດ້ກໍຕ້ອງໄດ້. ເອົາເຂົ້າກ່ອນກໍໄດ້ຈຳນວນໜຶ່ງ ແລ້ວກໍຈັ່ງເອົາຜ້າ ເອົາຕົວນີ້ໃຫ້ມັນອັນນີ້ນະ. ມຶງເວລາເຮົາຈັບເອົາ ເທື່ອຈົກຂ້າງໃດກໍໄດ້ເຫັນແດ່ນະ ບໍ່ໃຫ້ເຕັງທັບກັນໄດ້. ເອົາ ເຮັດແບບນັ້ນແຫຼະ. ອູ້ ໂຍນເຂົ້າໄປໃນໃຕ້ເບາະພຸ້ນແຫຼະ ເບາະລຸ່ມກ່ອນກໍໄດ້. ມັນຈະມາລຽງມາໃສ່ຈັກກ່ອງ. ເອົາ ມາ. ໂອເຄ ອ່ະ ໃກ້ໆກໍໄດ້. ອຶບ ໃສ່ເບິ່ງ. ອ່ະ ດຽວອ້າຍສົ່ງຕໍ່ເຮົາກໍໄດ້. ເວ ລົງມາລູກໄປ. ອັນນີ້ບໍ່ ຜ້າຫົ່ມເຈົ້ານະ? ເອົາໄວ້ກ່ອນຕົວນີ້ນະ ຊຳພູ ໂອເຄ ອ່ະ ໄປ ຂອງເອວີຊຳພູ ມັດເດີ ອ່ະ ເອົາເຂົ້າມາກ່ອນກໍໄດ້ ອຶບ ເດີ ແປັບໜຶ່ງເດີ ມາ ແມ່ນຊິເອົາ ບໍ່ ຫັ້ນແຫຼະ ເອົາມາໂລດ ເຕັງເລີຍເດ້ ເຂົ້າກ່ອນ ບໍ່ຢາກເອົາໄວ້ຂ້າງນອກນະ ມັນອັນນັ້ນ ໄວ້ຂ້າງໃນແຄ່ນີ້ ມັນຊິປອດໄພເຮົາ. ແກະແລ້ວບໍ່ນະ? ອໍ ແລ້ວ 40 ເທົ່າໃດກໍ 45 ໄດ້ເນາະ 45 ຊຸດ ມາ ບັດເອົາຖົງຍັງຊີບມາກ່ອນກໍໄດ້. ເອົາຖົງຍັງຊີບມາ ບັດນີ້ສະຫຼັບກ່ອນ. ຄິດວ່າ ຫຼາຍລ້ານເລີຍເນາະ ໂອ້ 90 ລ້ານຊະ ເບິດນີ້ຕີໄປເລີຍ ເພາະວ່າມັນເລື່ອງຂອງແພງລະ. ເບິ່ງເດີບາດນີ້. ພໍ່ ກະເປົາເຮົາເດີ. ຜ້າຫົ່ມເອົາມານຳຫຼັງກໍໄດ້. ໜາວຊ້ຳເນາະ ພໍດີເດ້ນີ້. ໂອ້ ເອົາມາກ່ອນກໍໄດ້ ເບິ່ງມັນ ເອົາຖົງຍັງຊີບບໍ່? ເອົາເຂົ້າມາກໍໄດ້ເນາະ ໜັກເນາະ. ໜັກ. ໂອ້ ລົມໜາວເນາະ. ບາດນີ້ຖົງຍັງຊີບມາບາດ. ເຮົາເປີດກິນຢານອນ ໄປແລ້ວ ໃກ້ຊິແລ້ວແລ້ວ. ບໍ່ ເອົາຖົງມາກ່ອນກໍໄດ້ ໄດ້ຢູ່ ເຂົ້າດຽວວາງເທິງກໍໄດ້. ບາດ ເຂົ້າສານມາເນາະ. ຜ້າ ເສື້ອຜ້າໄດ້ໃສ່ຢູ່. ຜ້າຫົ່ມນີ້ເນາະ. ເຮົາລືມມອງກະຈົກຂ້າງຫຼັງນີ້ບໍ່ເຫັນເດ້ນະ. ກໍໃສ່ຂ້າງໜ້ານີ້ກໍໄດ້ ໃສ່ໃຕ້ພື້ນ. ເປັນແຕ່ກ່ອງແລ້ວ ເອົາໄວ້ຂ້າງຫຼັງເດີ ກ່ອງ ກ່ອງເນາະ. ເອົາໄວ້ນີ້ກໍໄດ້. ຮັບເຊືອກເລີຍ. ຮະ? ໂຈກເຊືອກຂຶ້ນໄປເອົາເປັນກິ້ງໝອງບອກ. ຕົວໃດ? ລົງນີ້ບໍ່? ໂອເຄ ເອົາໃຫ້ລົງວາງນັ່ງນີ້ກໍໄດ້ ລົງເບາະຫັ້ນກໍໄດ້ຄົນ. ມາ ໂອເຄ. ມັນກອງຫຍັງແດ່ນີ້ ເບິ່ງນຳກັນພຸ້ນແຫຼະ. ໃຊ່ປະ ເຊົ້າມາກ່ອນບາດນີ້ ແໜ້ນອຶ້ງທຶງເລີຍບາດນີ້ ເປີດໄດ້ຢູ່ໜ້ອຍໜຶ່ງ. ເອົາ ພໍດີແລ້ວ ພໍດີພໍງາມແລ້ວຊັ້ນນີ້. ໄປ ຂອບໃຈຫຼາຍໆ. ຮະ? ແລ່ນໄປໜ້ອຍ. ຈັກດຽວຊິຫາແນວມາຮອງກໍໄດ້ ກໍໄດ້. ຢູ່ຂ້າງໆນີ້ເນາະ. ໄປ ບາດນີ້ເນາະ ຮຽບຮ້ອຍ. ໄປ ຂໍຕັງເຕີມນ້ຳມັນແດ່. ໃຊ່ ປິດຍາກແທ້ ຕິດໜຶ່ງ. ໂອ້ຍ ຂໍແຕ່ຕັງເຕີມນ້ຳມັນນີ້ ຂໍຕັງເຕີມທ້ອງ. ຕັງເຕີມທ້ອງຢູ່ບໍ່? ດີກະເພາະ ດີກະເພາະບໍ່ນີ້ນະ? ແມ່ນບໍ່ດີກະເພາະ? ເອົ້າ ໝານເນາະ. ແມ່ນດີທ້ອງບໍ່? ດີເດີ ພໍ່ແມ່ພີ່ນ້ອງ. ມື້ນີ້ວັນຢຸດລູກມື້ນີ້. ວັນເສົາເນາະ. ແມ່ນ ດີຢູ່ ເດີນທາງວັນເສົາ ບໍ່ໄດ້ໄປສົ່ງລູກ ພີ່ນ້ອງ ໄປເຮັດວຽກເລີຍມື້ນີ້. ໄປເລີຍບໍ່? ອອກເລີຍເດ້ນີ້ ເຮົາບຸນກໍອອກລະ ກິນເຂົ້າຢູ່ນອກພຸ້ນແຫຼະນະ ພາກັນມາກິນເຂົ້າຢູ່ນອກພຸ້ນລະ. ເອົາ ສາຈັບກ້ອງກ່ອນ ຖ່າຍກ່ອນ ບາດນີ້ພີ່ນ້ອງເອີຍເນາະ. ໄປເຕີມນ້ຳອີກເດ້ນີ້. ປຕທ ພຸ້ນລະ ຈັກຊິເທົ່າໃດລະ ແຕ່ເຕີມທີໜຶ່ງ ແຕ່ລະຖ້ຽວທີ່ຂຶ້ນໄປນີ້ຫຼັກລ້ານພີ່ນ້ອງ ລ້ານປາຍ ລ້ານປາຍ ປະມານນີ້ແຫຼະ. 1800 1900. ປະມານ 1800 1900 ເອີຍ ບໍ່ແມ່ນ ຕີໄປ 2000 ໂລດຊະ ບໍ່ເຕັມຖັງເລີຍນະ ເຕັມຖັງນະ ເຕັມຖັງນະ 2000. ໄປ ເອົາລະພີ່ນ້ອງເນາະ ຮຽບຮ້ອຍ ບາດນີ້ຂົນເຄື່ອງເຂົ້າຂອງລົດ ແລ້ວກໍເດີນທາງກ່ອນ ບາດນີ້ພີ່ນ້ອງເນາະ. ພົບເຈີກັນ ຊິແວະຢ້ຽມຢາມທາງນ້ອງສາຍຟ້າແລບຢູ່ ແລ້ວກໍຈັ່ງພາກັນເດີນທາງຍາວເດີ ບາດນີ້ເນາະ. ໄປເນາະ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມ ຕິດຕາມຜົນງານເບິ່ງນຳກັນເນາະພີ່ນ້ອງເນາະ ທັງອາເຈືອງ ແລ້ວກໍຫຼາຍໆເຂດ ທີ່ພີ່ນ້ອງໃຫ້ຄວາມສົນໃຈເບິ່ງແຍງນຳກັນເນາະພີ່ນ້ອງເນາະ. ອາກາດລົມໜາວ ຖືວ່າເປັນເດືອນຂອງທ້າຍຂອງປີກໍວ່າໄດ້ເນາະ. ມື້ນີ້ກໍວັນທີ 6 ຈໍ້ຈີ້ເຂົ້າມາແລ້ວພີ່ນ້ອງເນາະ ໃກ້ຊິປີໃໝ່ ໃກ້ຊິປີໜ້າແລ້ວ ແປັບດຽວວັນເວລານີ້ເນາະ. ເອົາ ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະນາໄມໂລກໄພໄຂ້ເຈັບເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ບຸນຮັກສາເທວະດາຄຸ້ມຄອງເນາະ. ບາຍບາຍພີ່ນ້ອງເນາະ ຕິດຕາມຮັບຊົມເປັນກຳລັງໃຈນຳກັນ. ສະບາຍດີເດີເນາະ.